ໃນຕອນເຊົ້າຂອງວັນທີ 21 ພຶດສະພາທີ່ຜ່ານມານີ້ ຢູ່ທີ່ຫໍປະຊຸມຊັ້ນ 3 ສຳນັກງານປົກຄອງເມືອງວຽງທອງ ແຂວງບໍລິຄຳໄຊ ໄດ້ຈັດກອງປະຊຸມປຶກສາຫາລືປະກອບຄຳຄິດເຫັນກ່ຽວກັບການກະກຽມຄວາມພ້ອມໃນການສ້າງຕັ້ງຕາແສງ ແລະ ວຽກງານປັບປຸງກົງຈັກການຈັດຕັ້ງ ໂດຍການເປັນປະທານຂອງທ່ານ ອາລຸນສັກ ປະທຳມະວົງ ເລຂາພັກເມືອງ, ມີຮອງເລຂາຄະນະບໍລິຫານງານພັກເມືອງ, ບັນດາສະຫາຍໃນຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ຮອງຫ້ອງການ, ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຜູ້ເຂົ້າຮ່ວມໄດ້ຮັບຟັງການຜ່ານມະຕິຕົກລົງເລກທີ 69/ຄປພມ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບຄົ້ນຄວ້າກະກຽມຄວາມພ້ອມຮອບດ້ານໃນການສ້າງຕັ້ງຕາແສງ ແລະ ຜ່ານຂໍ້ຕົກລົງເລກທີ 70/ຄປພມ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບປັບປຸງກົງຈັກການຈັດຕັ້ງ. ຈາກນັ້ນໄດ້ຮັບຟັງການຜ່ານບົດລາຍງານເລື່ອງການສັງລວມທິດທາງໃນການກະກຽມການສ້າງຕັ້ງຕາແສງ ແລະ ການຍຸບໂຮມຫ້ອງການພາຍໃນເມືອງວຽງທອງ, ເຊິ່ງໄດ້ສົ່ງຂໍ້ມູນເບື້ອງຕົ້ນ ຕາແສງຂອງເມືອງມີສີ່ຕາແສງ ແລະ ໃສ່ຊື່ຕາແສງຕາມກຸ່ມບ້ານຂອງເມືອງ ເຊັ່ນ ໜຶ່ງ ຕາແສງຜາທອງ, ສອງ ຕາແສງນາຊວງ, ສາມ ຕາແສງນາເມືອງ ແລະ ສີ່ ຕາແສງຈອມທອງ. ໃນນັ້ນ ດ້ານກົງຈັກການຈັດຕັ້ງຂອງຕາແສງປະກອບມີສີ່ກຸ່ມວຽກດັ່ງນີ້: ໜຶ່ງ ກຸ່ມວຽກບໍລິຫານປົກຄອງ, ສອງ ກຸ່ມວຽກເສດຖະກິດແຜນການ, ສາມ ກຸ່ມວຽກວັດທະນະທຳ ແລະ ສັງຄົມ ແລະ ສີ່ ກຸ່ມວຽກປ້ອງກັນຊາດ, ປ້ອງກັນຄວາມສະຫງົບ. ນອກຈາກນັ້ນຍັງມີກຸ່ມວຽກພັກ, ອົງການຈັດຕັ້ງມະຫາຊົນ. ກອງປະຊຸມຜູ້ເຂົ້າຮ່ວມໄດ້ມີຄຳຄິດເຫັນຕໍ່ກັບວຽກງານປັບປຸງກົງຈັກການຈັດຕັ້ງ ແລະ ການກະກຽມສ້າງຕັ້ງຕາແສງຢ່າງກົງໄປກົງມາ ເພື່ອເປັນເອກະພາບກັນ ແລ້ວສະຫຼຸບສັງລວມ ເພື່ອຈະໄດ້ນຳສະເໜີຕໍ່ຂັ້ນເທິງ. ຕອນທ້າຍຂອງກອງປະຊຸມຍັງໄດ້ຮັບຟັງການໂອ້ລົມໃຫ້ທິດຊີ້ນຳຈາກທ່ານ ອາລຸນສັກ ປະທຳມະວົງ ເລຂາພັກເມືອງ ປະທານກອງປະຊຸມຕື່ມອີກ.